ໃນຕອນເຊົ້າຂອງວັນທີ 21 ສິງຫາ ປີ 2024 ທີ່ສະໂມສອນເມືອງຮົ່ມ, ກອງບັນຊາການ ປກສ ເມືອງຮົ່ມ ຈັດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການປະຈຳ 6 ເດືອນທ້າຍປີ 2024 ໂດຍການເປັນປະທານຂອງທ່ານ ພັນໂທ ແສງເດືອນ ໄຊຍະເດັດ ຫົວໜ້າກອງບັນຊາການ ປກສ ເມືອງຮົ່ມ, ມີທ່ານ ຈຸນດາ ຄຳບຸນມີ ເຈົ້າເມືອງເມືອງຮົ່ມ, ມີທ່ານ ພັນໂທ ທອງພຽນ ກົງສະເດັດ ຮອງກອງບັນຊາການ ປກສ ແຂວງໄຊສົມບູນ, ເຂົ້າຮ່ວມມີ ປກສ ແຂວງ, ກອງບັນຊາການທະຫານເມືອງຮົ່ມ, ກອງກໍ່ສ້າງຮາກຖານ 920, ແຂກຖືກເຊີນ, ຕະຫຼອດຮອດນາຍ ແລະ ພົນຕຳຫຼວດທົ່ວກອງບັນຊາການ ປກສ ເມືອງ ເຂົ້າຮ່ວມໃນຄັ້ງນີ້. ໃນກອງປະຊຸມ, ທ່ານ ພັນຕີ ຄຳພິດ ພິມພິເສນ ຫົວໜ້າພະແນກຫ້ອງການ ປກສ ເມືອງຮົ່ມ ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໃນໄລຍະຜ່ານມາ ເຫັນໄດ້ວ່າ ພະນັກງານນັກຮົບມີຄວາມອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການຊີ້ນຳນຳພາຂອງຄະນະພັກກອງບັນຊາການ, ຈຶ່ງເຮັດໃຫ້ມີຜົນສຳເລັດໃນຫຼາຍດ້ານ. ໃນໄລຍະຜ່ານມາໄດ້ເອົາໃຈໃສ່ຂຶ້ນບັນຊີກວດກາ ແລະ ຄຸ້ມຄອງເປົ້າໝາຍຕ່າງໆ, ໃນນີ້ມີຜູ້ອົບພະຍົບກັບຄືນມາໜຶ່ງຄອບຄົວ, ແບບບຸກຄົນມີສອງຄົນ, ຕິດຕາມຄົນຕ່າງປະເທດເຂົ້າອອກເມືອງມີ 34 ຄົນ, ຍິງແປດຄົນ, ໃນນີ້ມີຄົນຈີນ 19 ຄົນ, ເຂົ້າມາເຮັດວຽກມີເຈັດຄົນ, ຍິງສາມຄົນ, ມາໃນນາມບໍລິສັດ 12 ຄົນ, ໃນນີ້ມີຄົນຫວຽດ 15 ຄົນ, ຍິງຫ້າຄົນ, ເຂົ້າມາແບບບໍ່ຖືກຕ້ອງມີເກົ້າຄົນ, ຍິງສີ່ຄົນ. ນອກຈາກນັ້ນຍັງໄດ້ເອົາໃຈໃສ່ແກ້ໄຂປາກົດການຫຍໍ້ທໍ້ຕ່າງໆ ພາຍໃນ 6 ເດືອນທີ່ຜ່ານມາ, ພ້ອມທັງປະສານສົມທົບກັບອົງການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ແກ້ໄຂບັນຫາປະຊາຊົນລັກລອບຖາງປ່າຫວງຫ້າມ ມີຈຳນວນສາມບ້ານ ຄື ບ້ານນ້ຳຂຽນ, ບ້ານຮົ່ມທາດ ແລະ ບ້ານນ້ຳປຸງ ແກ້ໄຂໄດ້ສຳເລັດ. ໃນໄລຍະຜ່ານມາມີຄະດີກະທຳຊຳເລົາເດັກໜຶ່ງເລື່ອງ, ອາລະວາດຕີກັນໜຶ່ງເລື່ອງ, ມ້າງຄະດີຄ້າຂາຍຢາເສບຕິດສາມເລື່ອງ, ມີຂອງກາງປະເພດຢາບ້າ 2895 ເມັດ, ມີຜູ້ຖືກຫາສີ່ຄົນ, ຍິງສອງຄົນ, ມີຄະດີອຸບັດຕິເຫດເກີດຂຶ້ນສອງລາຍ, ໄດ້ເອົາໃຈໃສ່ເກັບກຳສະຖິຕິຄຸ້ມຄອງພົນລະເມືອງ, ຂຶ້ນທະບຽນສຳມະໂນຄົວໃໝ່ມີສີ່ຄອບຄົວ, ມີຈຳນວນພົນທັງໝົດ 32 ຄົນ, ຍິງ 10 ຄົນ, ຄົນປ່ຽນປຶ້ມສຳມະໂນຄົວມີ 10 ຄອບຄົວ, ມີພົນລະເມືອງທັງໝົດ 35 ຄົນ, ຍິງ 25 ຄົນ, ອອກບັດປະຈຳຕົວໃໝ່ມີ 90 ຄົນ, ຍິງ 40 ຄົນ. ນອກຈາກນັ້ນຍັງໄດ້ອອກແຈ້ງການເຖິງບັນດາສຳນັກງານ, ອົງການ, ພະແນກການ, ອົງການປົກຄອງບ້ານ ໃນການເກັບກູ້ທາດແຕກ, ທາດລະເບີດ, ອາວຸດເສິກ, ອາວຸດລ່າເນື້ອ ໄດ້ທັງໝົດ 35 ກະບອກ, ປືນລູກເກົ້າຈຳນວນສາມກະບອກ ພ້ອມລູກປືນສາມລູກ, ໂຟນີຫົກເຄື່ອງ, ໝາກແຕກສອງໜ່ວຍ, ສ້າງບ້ານປ້ອງກັນຄວາມສະຫງົບດີໄດ້ສອງບ້ານ, ບ້ານຜາລະແວກ ແລະ ບ້ານຜາແອ່ນ. ໂອກາດດຽວກັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ ເພື່ອແນໃສ່ໃນການແກ້ໄຂດ່ານອ່ອນຂໍ້ຄົງຄ້າງ ເພື່ອເຮັດໃຫ້ແບບແຜນວິທີການຈັດຕັ້ງປະຕິບັດໜ້າທີ່ວຽກງານໃນຕໍ່ໜ້າໃຫ້ສອດຄ່ອງ ແລະ ຖືກຕ້ອງຕາມແຜນການທີ່ກຳນົດໄວ້. ຈາກນັ້ນ, ຄະນະປະທານກອງປະຊຸມໄດ້ໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດໃນການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໃນໄລຍະຜ່ານມາ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ສືບຕໍ່ປະຕິບັດຕາມແນວທາງປ້ອງກັນຄວາມສະຫງົບ, ປະຕິບັດໜ້າທີ່ການເມືອງ ແລະ ວຽກງານວິຊາສະເພາະຂອງຕົນທີ່ໄດ້ຮັບມອບໝາຍ, ນຳພາຊີ້ນຳກຳລັງໃຫ້ມີນ້ຳໃຈຮັກຊາດ, ມີລະບຽບວິໄນຢ່າງເຂັ້ມງວດ, ມີຄວາມໜັກແໜ້ນ ເພື່ອຮັບປະກັນໃຫ້ສະພາບພາຍໃນເມືອງມີຄວາມເປັນລະບຽບຮຽບຮ້ອຍ, ສັງຄົມມີຄວາມສະຫງົບປອດໄພ. ແມ່ນໃຫ້ບັນດາສະຫາຍຕ້ອງໄດ້ເອົາໃຈໃສ່ບາງວຽກງານຄືດັ່ງນີ້ເນາະ, ໂດຍອີງຕາມທິດຊີ້ນຳຂອງຄະນະພັກ, ຄະນະກອງບັນຊາການ ປກສ ແຂວງ ເພິ່ນໄດ້ຕົກລົງກັນເນາະ ໃຫ້ທຸກກອງບັນຊາການ ປກສ ເມືອງ ຍົກລະດັບເນາະ, ຍົກລະດັບລະບອບປະຈຳການ